ສະບາຍດີ ພົບພໍ້ກັບບ່າວໄຊເນາະ. ມື້ນີ້ບ່າວໄຊຊິມາສຳພາດບ່າວກາດພີ່ນ້ອງເນາະ. ເຫັນເພິ່ນໄປເກົາຫຼີຫຼາຍປີ ເພິ່ນກໍເລີຍຊື້ລົດມືສອງເນາະ ມືສອງບໍ່? ແມ່ນ. ເອົ້າ ພໍ້ກັນເລີຍພີ່ນ້ອງ ສະບາຍດີ. ສະບາຍດີ. ນີ້ຢາກມາຖາມເຈົ້າວ່າ ເຈົ້າຊື້ລົດມືສອງ? ແມ່ນ ລົດມືສອງ. ປີ? ປີ 15 ລົດ 15 ລຸ້ນ ລຸ້ນທັອບ ປີ 15 ວີໂວ້ເລີຍເນາະ ລຸ້ນນີ້ເນາະ 15 ວີໂວ້. ແມ່ນແລ້ວ ວີໂກ້ມັນກໍມີເດ້ເນາະ 15 ມີຄືກັນ. ໂອ້ ແຕ່ລຸ້ນແລກເດ້ເນາະ ວີໂວ້ ລຸ້ນແລກຂອງວີໂວ້. ໂອ້ໂຫ ຕົວທັອບ. ແມ່ນ. ຈະຊື້ມືສອງ. ແມ່ນແລ້ວ. ໃນລາຄາຕອນນັ້ນເທົ່າໃດ? 900,000 ປາຍຕອນນັ້ນ. ມືສອງອັນໃດ? ແມ່ນແລ້ວ. ຊື້ຈັກປີແລ້ວນີ້? ປະມານ 2-3 ປີ. 3 ປີ. 2-3 ປີທີ່ແລ້ວ. ປາໂທ້ ພີ່ນ້ອງ ນີ້ລົດມືສອງ ຕອນເພິ່ນຊື້ຕອນນັ້ນເນາະ ລາຄາ 920,000 ບາດ ພີ່ນ້ອງ ເງິນບາດເດ້ເນາະ. ແມ່ນແລ້ວ. ພີ່ນ້ອງເນາະ ນີ້ຄືລົດວີໂວ້ ປີແລກຂອງວີໂວ້ອອກມາເນາະ. ແມ່ນໆ. ນີ້ຄືວ່າອອບຊັນເຕັມ ອອບຊັນເຕັມ ແມ່ນ ເນາະ ພີ່ນ້ອງ. ນີ້ຄືສີດຳເນາະ ນີ້ພີ່ນ້ອງເນາະ ຈະໃຫ້ເບິ່ງລອບໆ ນີ້ຄືສີ່ປະຕູ ໂຕສູງແມ່ນບໍ່? ແມ່ນແລ້ວ ໂຕສູງ ໂຕສູງ ພີ່ນ້ອງ ໃນລາຄາ 920,000 ບາດ ພີ່ນ້ອງ ເບິ່ງເອົາພີ່ນ້ອງ ລົດຢູ່ລາວເນາະ. ໃຜຢາກຮູ້ວ່າລາຄາແບບແພງບໍ່ ກັບຢູ່ໄທນີ້ ບ່າວໄຊວ່າອາດຊິບໍ່ເຖິງ 900,000 ພີ່ນ້ອງ. ນີ້ຄືລົດຊື້ມືສອງໃດ໋ພີ່ນ້ອງເນາະ ນີ້ປີ 15 ໄດ໋ເບິ່ງພີ່ນ້ອງ ໃຫ້ເບິ່ງລົດນີ້ ລົດນີ້ປີ 15 ສີດຳນີ້ຊິ ນີ້ລຸ້ນນີ້ພີ່ນ້ອງ ໃຫ້ເບິ່ງພີ່ນ້ອງນີ້ເນາະ ຄືລົດສີດຳພີ່ນ້ອງ ນີ້ຄືຂອງບ່າວກາດເນາະ. ນີ້ໃນລາຄາ 920,000 ບາດ ພີ່ນ້ອງ ນີ້ເບິ່ງໃຫ້ລອບ ນີ້ຄືໂຕສູງ ສີດຳ. ບ່າວໄຊນີ້ຄືຊິບໍ່ມີປັນຍາພີ່ນ້ອງເນາະ ຂະໜາດມືສອງໃນລາວຍັງ 920,000 ບາດເນາະ. ປາໂທ້ ພີ່ນ້ອງເນາະ ນີ້ຄືລົດສີດຳຂອງເພິ່ນເນາະ ພີ່ນ້ອງເນາະ. ພີ່ນ້ອງເນາະ ຄືນີ້ ຢາກນີ້ນະ ເຂົ້າມາພີ້ເບິ່ງຊິຊັ້ນນີ້ ເບິ່ງທ່າຢູ່ນີ້ ຢ່າກອດເດີ ຄືຄົນໜາວເລີຍນະ. ຢາກຖາມວ່າໄດ້ເງິນມາຈາກປະເທດໄທ ຫຼືຢູ່ບ້ານເຮົາ ຫຼືວ່າ ໄດ້ທັງໄປໄທກໍເຄີຍໄປ ເຄີຍໄປ. ແມ່ນ ໄດ້ລ່າສຸດນີ້ຄືໄດ້ຍິນຂ່າວໄປເກົາຫຼີບໍ່? ແມ່ນ ໄປເກົາຫຼີມາ. ໂອ້ໂຫ ພີ່ນ້ອງເນາະ ໄປເກົາຫຼີ 3 ປີເນາະ. ແມ່ນ ໄດ້ເງິນມາກໍຊື້ລົດເລີຍພີ່ນ້ອງ ປີລະເກືອບຫຼາຍແສນຢູ່ເດ້ ເພິ່ນໄປເກົາຫຼີເນາະ. ຕອນໄປເຮັດງານເກົາຫຼີນີ້ ສູງສຸດເງິນເດືອນເທົ່າໃດ? ປະມານ 50,000 60,000 50,000 60,000 ບາດ. ແມ່ນ ຕໍ່ເດືອນ. ແມ່ນ. ປາໂທ້ ພີ່ນ້ອງເນາະ ນີ້ຄືຜູ້ປະສົບຄວາມສຳເລັດທີ່ວ່າໄປເກົາຫຼີ ໄດ້ອອກລົດພີ່ນ້ອງເນາະ. ນີ້ຄືວີໂວ້ປີ 15 ໃນລາຄາ 920,000 ບາດເນາະ ມືສອງເດ້ພີ່ນ້ອງ. ກໍສົມມຸດວ່າ ເປັນຫຍັງລົດຢູ່ບ້ານເຮົາມັນຄືແພງ ແພງຍ້ອນຫຍັງ? ແພງຍ້ອນພາສີ ມັນອາດຊິເປັນຍ້ອນພາສີ ພາສີນຳເຂົ້າແພງ. ແມ່ນແລ້ວ ພາສີນຳເຂົ້າ. ປາ ຖ້າຖາມວ່າເປັນລົດນີ້ກະ ຄັນໂຕລົດນີ້ບໍ່ມີພາສີນີ້ກະຊິໃກ້ຄຽງກັບປະເທດໄທເນາະ. ແມ່ນ. ແຕ່ພາສີກັບໄທກັບລາວມັນກະແຕກຕ່າງກັນເນາະ. ແມ່ນ ມັນແຕກຕ່າງກັນ. ດີດຂຶ້ນເປັນ ໂອ້ຍ ສອງສາມແສນພຸ້ນເດ້. ແມ່ນ. ພີ່ນ້ອງ ເປັນເທົ່າໂຕພຸ້ນ ເທົ່າໂຕພຸ້ນເນາະ. ນີ້ຄືບ່າວກາດເນາະ. ແຕ່ຖາມວ່າຊື້ສົດຕອນນີ້ ໃນລາຄາຕອນນີ້ຍັງແພງບໍ່ ລົດລຸ້ນນີ້? ແພງ ປະມານ 800,000 ປາຍຫາ 900,000 ນີ້ແຫຼະ ຕອນນີ້. ລຸ້ນນີ້ໃດ໋? ແມ່ນ ແພງຄືເກົ່າ. ໂອ້ໂຫ ພີ່ນ້ອງເນາະ ນີ້ຄືຕອນນີ້ ປັດຈຸບັນນີ້ພີ່ນ້ອງ ຍັງໄດ້ລາຄາເກືອບເຕັມຄືເກົ່າພີ່ນ້ອງ 800,000 ຢ່າງໜ້ອຍກໍ 850,000 ຂຶ້ນເນາະ. ແມ່ນ. ນີ້ຄືໃນລາຄາຕອນນີ້ ລົດມືສອງຢູ່ລາວ. ຖາມວ່າຖ້າປ້າຍແດງເດ້ ປັດຈຸບັນນີ້ປ້າຍແດງ ປະມານລ້ານປາຍ. ຕົວທັອບຕົວຫຍັງນີ້ນະ? ແມ່ນແຫຼະ. ວີໂວ້ ທາໂວ້ບໍ່ ອີຫຍັງນະ ວີໂວ້ເນາະ ປີສູງໆ ຫັ້ນນະ. ແມ່ນແລ້ວ ປະມານລ້ານປາຍ. ປາໂທ້ ຢູ່ໄທນີ້ອາດຊິບໍ່ຮອດເນາະ ປ້າຍແດງກໍໄດ້ລຸ້ນນີ້. ແມ່ນ ບໍ່ແພງຢູ່ໄທ. ໂອ້ ຕາຍ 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 ນີ້ຄືລົດຢູ່ລາວນີ້ແພງຍ້ອນພາສີພີ່ນ້ອງເນາະ. ຖ້າຢູ່ປະເທດໄທ ລົດລຸ້ນນີ້ໄດ້ບໍ່ 300,000? ປະມານ 500,000 ທີ່ໄດ້. ບໍ່ຮອດ ຢູ່ປະເທດໄທບໍ່ຮອດພີ່ນ້ອງເນາະ. ລົດວີໂວ້ປີ 15 ສີ່ປະຕູ ໂຕສູງຮອດບໍ່ພີ່ນ້ອງເນາະ 500,000 ຢູ່ປະເທດໄທ. ໄທມັນຕົກລົງ. ຖ້າບ່າວໄຊຄິດວ່າບໍ່ຮອດ 500,000 ດອກໄປ ຢູ່ໄທນີ້ ບ່າວໄຊຄິດວ່າຊິເຕັມທີ່ກໍ 400,000 ໄປ ປາຍບໍ່? ປະມານນັ້ນແຫຼະ. 400,000 ປາຍ ເອົ້າ ນີ້ປີ 15 ໃດ໋ນີ້ ປີ 15 ບໍ່ ໂຕແລກຂອງວີໂວ້ເນາະ ພີ່ນ້ອງ. ນີ້ໃນລາຄາຕອນເພິ່ນຊື້ 3 ປີເທົ່າໃດເພິ່ນຊື້ນະ 3-4 ປີນີ້ ໃນລາຄາ 920,000 ບາດ ພີ່ນ້ອງເນາະ. ນີ້ຄືລົດໃນເມືອງລາວພີ່ນ້ອງ ແພງບໍ່ແພງ ຄິດພິຈາລະນານຳກັນພີ່ນ້ອງ ແພງບໍ່? ສຳລັບບ່າວໄຊນີ້ ໂອ້ ແພງອີ່ຫຼີພີ່ນ້ອງເນາະ. ນີ້ຄືລົດ ວີໂວ້ປີ 15 ຄິດເບິ່ງພີ່ນ້ອງເນາະ ແພງຫຼືບໍ່ແພງ? ບ່າວໄຊນີ້ຄິດວ່າເບິດປັນຍາຊິຊື້ແລ້ວພີ່ນ້ອງເນາະ. ນີ້ເບິ່ງເອົານີ້ ປີ 15 ສີດຳເນາະ ສີດຳຢູ່ຝັ່ງລາວຢາກເປັນຮ້ອຍເດ້ພີ່ນ້ອງເນາະ ເພາະວ່າຖະໜົນກໍບໍ່ດີ ຂີດໄປຈັ່ງຊີ້ເນາະ. ນີ້ເປັນເສັ້ນເປັນສາຍຈັ່ງຊີ້ພີ່ນ້ອງນີ້ ເປັນຮ້ອຍເລ້ວເດ້ສີດຳເນາະ. ນີ້ພີ່ນ້ອງ ນີ້ຄືວ່າສີດຳນີ້ເປັນຮ້ອຍເລ້ວເນາະທາງພີ້ ເພາະວ່າມັນມີແບບຖະໜົນລຸກລັງຄືຈັ່ງຊີ້ພີ່ນ້ອງ. ລົດນີ້ລ້າງທຸກອາທິດພີ່ນ້ອງ ເພິ່ນນີ້ທຸກອາທິດ. ຄັນໄດ້ອອກຂ້າງນອກນີ້ຄືວ່າເປັນໃດ ສີເອົາເບິ່ງລະພີ່ນ້ອງນີ້ ຖະໜົນດິນແດງນີ້ຄືວ່າເລະເທະມາກະຄືເກົ່າພີ່ນ້ອງເນາະ. ນີ້ຊ່ວງລ່າງຊ່ວງຫຍັງກະຊິປະມານນີ້ເນາະ. ນີ້ເພິ່ນກະຊິຕິດມ້ຽນ ນີ້ຄືວ່າກະຊວນ ນີ້ປະເທດໄທເດ້ ກະຊວນເຂົາລຽກຫຍັງລະບໍ່ຮູ້ ວ່າໃສ່ກະໄດ້. ເບັນຊິນບໍ່ ປະເທດໄທຫ້ອງກາດ ດີເຊວເນາະ ດີເທວເນາະ ດີເຊວບໍ່ ປະມານນີ້ແຫຼະພີ່ນ້ອງ. ນີ້ຄືລົດຂອງບ່າວກາດພີ່ນ້ອງເນາະ ຄືສີ່ປະຕູ. ເພິ່ນຢາກໄດ້ມືໜຶ່ງ ແຕ່ວ່າບໍ່ມີເງິນບໍ່ພໍພີ່ນ້ອງເອີຍ. ຂະໜາດມືສອງປີ 15 ຊື້ໃນໄລຍະ 2-3 ປີ ຍັງ 900,000 ກວ່າບາດ. ຂາຍໃນໄລຍະຕອນນີ້ເງິນສົດເດ້ພີ່ນ້ອງ ບໍ່ມີເງິນຜ່ອນອີກເດ້ພີ່ນ້ອງເນາະ. ຄ່າຂາຍຕອນນີ້ກໍຄືຊິແສນປາຍເນາະ ໂອ້ 800,000 ກວ່າ 850,000 ໄດ້ແນ່ນອນທຸກຄົນເນາະ. ຊື້ສົດໄດ໋ ບໍ່ແມ່ນວ່າເງິນຜ່ອນຄືເນາະ ຖ້າຜ່ອນນີ້ລ້ານປາຍ ເກືອບ 2 ລ້ານພີ່ນ້ອງ. ຄິດເບິ່ງ ມີແລ້ວລ້ານຫ້າ ຖ້າຜ່ອນນີ້ພີ່ນ້ອງ ລ້ານຫ້າມີແນ່ນອນຖ້າຜ່ອນ. ນີ້ພີ່ນ້ອງເນາະ ນີ້ຄືລົດບ່າວກາດເນາະ ທີ່ນ້ຳພັກນ້ຳແຮງ ໄປໄທກໍໄປມາແລ້ວ ແມ່ນ ສຸດທ້າຍຈົບຢູ່ທີ່ເກົາຫຼີ ແມ່ນ ໄດ້ເງິນເດືອນແພງທີ່ສຸດເນາະ. ພີ່ນີ້ເຈົ້າຂອງລົດພີ່ນ້ອງເອີຍ ນີ້ຈາກບໍ່ເຄີຍມີລົດ ເພິ່ນກໍມີລົດລູບຄຳແຕ່ລະມື້ ຊຸມື້ນີ້ຄືຊິບໍ່ລູບປານໃດເນາະ ເພາະວ່າມັນເຫິງແລ້ວ. ນີ້ຄືຈາກປາກບ່າວກາດເນາະ ຖ້າປີສູງແຮງແພງເນາະ ແມ່ນ ແລ້ວປີສູງ ປີ 17 18 ນີ້ຢາກລ້ານປານໃດເນາະ ແມ່ນ ກໍບໍ່ເລື່ອນກັນຫຼາຍດອກ. ປີ 20 ນີ້ລ້ານຂຶ້ນແນ່ນອນເນາະ ມືສອງນີ້ລ້ານຂຶ້ນພີ່ນ້ອງ. ຖ້າປີ 21 22 ນີ້ລ້ານຂຶ້ນພີ່ນ້ອງ. ຕອນນີ້ ປັດຈຸບັນນີ້ລົດໃນບ້ານບ່າວໄຊນີ້ຄືວ່າລ້ານຂຶ້ນ ລ້ານສອງ ລ້ານສາມ ມີແນ່ນອນ. ພວກໂຕປີສູງໆນະ 22 23 ນີ້ລ້ານຂຶ້ນ ລ້ານສອງ ລ້ານສາມ ແນ່ນອນເນາະ. ປ້າ ຄືວ່າຊິ ຄືບໍ່ມີໂຊກ ຖ້າມີໂຊກມີດວງ ບ່າວໄຊກໍຢາກໄດ້ຢູ່ລົດ ມັນໄປສະດວກມາງ່າຍນີ້ເນາະ. ຄິດວ່າຊິ ອະນາຄົດນີ້ຊິມີປ່ຽນບໍ່ ຄັນໄດ້ເງິນ ຢາກໄດ້ໂຕສູງ ໂຕໃໝ່ກວ່ານີ້ເນາະ. ແມ່ນນະ ນີ້ຄືຈາກບ່າວກາດນະ ເພິ່ນກໍຂີ້ອາຍແດ່ພີ່ນ້ອງເນາະ ອາດຊິເຂົ້າກ້ອງກໍບໍ່ປານໃດເນາະ. ນີ້ຄື ແຕ່ວ່າຄວາມເປັນຈິງກໍແພງໂພດເນາະ ຢູ່ລາວເນາະ. ແມ່ນ ຖ້າລົດເຮົາ ບ້ານເຮົາຄືປະເທດໄທນີ້ ບ້ານເຮົາກໍຊິຫຼາຍຄືກັນໃດ໋ລົດເນາະ ຊິໄດ້ຫຼາຍເນາະ ຄັນສາມສີ່ ສາມສີ່ແສນເພິ່ນຊິໄດ້. ສ່ວນໃຫຍ່ບ້ານເຮົານີ້ເນັ້ນແຕ່ມືສອງເນາະ. ແມ່ນ ແລ້ວເນັ້ນມືສອງ ວ່າມືໜຶ່ງ ມັນແພງເກີນຫັ້ນນະພີ່ນ້ອງ. ແພງເກີນ ລົດມືສອງນີ້ຄືວ່າ ສຳລັບເຮົານີ້ຊື້ໄດ້ແຕ່ມືສອງ. ແມ່ນ ແຕ່ມືສອງເພິ່ນຍັງແພງ. ນີ້ແຫຼະພີ່ນ້ອງເອີຍ ມືສອງຍັງ 900,000 ຄິດເບິ່ງ ເງິນສົດໃດ໋ ບໍ່ຄ່ອຍໄດ້ເຊັນ ບໍ່ຄ່ອຍໄດ້ຜ່ອນເນາະບ້ານເຮົາ ເພາະວ່າອະນາຄົດບໍ່ມີງານຮັບຮອງຫັ້ນແຫຼະ ເວົ້າງ່າຍໆເນາະ ກໍເລີຍຊື້ສົດ ຫາເງິນແບບຊື້ສົດເລີຍພີ່ນ້ອງ. ເງິນພໍຈຶ່ງຊື້ ເງິນພໍຈຶ່ງຊື້ ບໍ່ຢາກເປັນໜີ້ ໜີ້ກໍວ່າເຮົາບໍ່ມີລາຍໄດ້ລາຍຈ່າຍ ເຂົາກໍມາຍຶດຄືນຄືເກົ່າພີ່ນ້ອງເນາະ ເສຍຜົນປະໂຫຍດ ກໍເລີຍຫາເງິນຊື້ສົດດີກວ່າເນາະພີ່ນ້ອງ. ນີ້ຄືລົດຂອງບ່າວກາດ ວີໂວ້ ປີ 2015 ໃນລາຄາ 920,000 ຕອນເພິ່ນຊື້ເນາະ ແຕ່ຕອນປັດຈຸບັນນີ້ ຖ້າເພິ່ນຂາຍກໍອາດຊິ 800,000 ກວ່າເນາະ 850,000 ມີແນ່ນອນ ເພິ່ນຂາຍໄດ້ແນ່ນອນຕອນນີ້ເນາະພີ່ນ້ອງ. ແຕ່ຕອນນີ້ເພິ່ນກະຫາເງິນອີກພີ່ນ້ອງ ເພິ່ນໄດ້ຍິນຂ່າວວ່າຈະໄປເກົາຫຼີອີກ. ນີ້ພີ່ນ້ອງ ສະໝັກເກົາຫຼີອີກແລ້ວມື້ນີ້ເນາະ ເພິ່ນວ່າຕຽມຊິໄປເກົາຫຼີອີກແລ້ວເນາະ ເພິ່ນໄປ 5 ເດືອນເພິ່ນກັບມາເທື່ອໜຶ່ງພີ່ນ້ອງເນາະ. ອ້າວ ພີ່ນ້ອງ ດຽວບ່າວໄຊກໍຊິ ຄລິບໜ້າຊິມາຖ່າຍເບິ່ງອີກເນາະວ່າຊິຄລິບຫຍັງຕໍ່ໄປເນາະພີ່ນ້ອງ. ດຽວບ່າວໄຊກັບບ່າວກາດຊິຈົບຄລິບໄວ້ພຽງເທົ່ານີ້ ກາບຄຳວ່າສະບາຍດີ.